ເຈົ້າໜ້າທີ່ປ່າໄມ້ຍຶດໄດ້ໜັງເສືອໂຄ່ງຢູ່ແຂວງບໍລິຄຳໄຊ. ວັນທີ 19 ມັງກອນ 2026 ຂ່າວສານກະສິກຳ ແລະ ສິ່ງແວດລ້ອມລາຍງານວ່າ ເຈົ້າໜ້າທີ່ປ່າໄມ້ໄດ້ຕິດຕາມ ແລະ ລໍ້ຊື້ກັບຜູ້ຄ້າຂາຍ, ເຊິ່ງນັດພົບກັນຢູ່ເຂດບ້ານໂພນຈະເລີນ ເມືອງປາກກະດິງ ແຂວງບໍລິຄຳໄຊ, ເຊິ່ງພົບເຫັນເປັນຊິ້ນສ່ວນໜັງເສືອໂຄ່ງ ມີນ້ຳໜັກ 5 ກິໂລກຣາມ, ລວງຍາວຫົວຫາກົ້ນເສືອ 250 ຊັງຕີແມັດ, ຄວາມຍາວຫົວຫາຫາງເສືອ 360 ຊັງຕີແມັດ, ຄວາມກວ້າງຊ່ວງທ້ອງ 90 ຊັງຕີແມັດ ແລະ ຄວາມກວ້າງຊ່ວງບ່າໄຫຼ່ 0.94 ຊັງຕີແມັດ, ພ້ອມກັກຕົວຜູ້ຂາຍໄປສືບສວນ. ເສືອໂຄ່ງຈັດຢູ່ໃນບັນຊີສັດປ່າທີ່ໃກ້ຈະສູນພັນຂອງສົນທິສັນຍາວ່າດ້ວຍການຄ້າຂາຍສັດນ້ຳ, ສັດປ່າ ແລະ ພືດປ່າທີ່ໃກ້ຈະສູນພັນລະຫວ່າງຊາດ. ການຊື້, ການຄ້າ, ການຂາຍ, ການຄອບຄອງ, ການເຄື່ອນຍ້າຍ, ການນຳເຂົ້າສົ່ງອອກສັດປ່າ, ຊາກ, ຊິ້ນສ່ວນ ແລະ ຜະລິດຕະພັນສັດປ່າປະເພດຫວງຫ້າມບັນຊີ 1 ແລະ ຄ້າຂາຍ ແມ່ນຜິດກົດໝາຍ. ຖ້າຫາກເຈົ້າໜ້າທີ່ກວດກາພົບເຫັນ ຈະຖືກລົງໂທດຕາມປະມວນກົດໝາຍອາຍາມາດຕາ 9, ມາດຕາ 334, ມາດຕາ 335 ແລະ ມາດຕາ 337 ເຊິ່ງຈະຖືກຕັດອິດສະຫຼະພາບ ຫຼືວ່າຕິດຄຸກແຕ່ 6 ເດືອນຫາ 3 ປີ ຫຼື ດັດສ້າງໂດຍບໍ່ຕັດອິດສະຫຼະພາບ ແລະ ຈະຖືກປັບໃໝແຕ່ 10 ລ້ານກີບຫາ 50 ລ້ານກີບ. ສາຍດ່ວນ 1601 ຮັບແຈ້ງຂໍ້ມູນກ່ຽວກັບການຊື້ຂາຍສັດປ່າຫວງຫ້າມ.